ໝູ່ເນາະ. ປຶບ ຮຶບ ປຶບ. ໂອ້ ຄືຄັກແທ້ລາວເຮັດເນາະ. ປຸບ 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 ຂ້ອຍຢາກລອງເລີຍ ຂ້ອຍສອນມາເບິ່ງ ຂ້ອຍກໍແຮງຄືກັນເດ້. ເຮັດນີ້ໄດ້ ເຮັດຊີ້ບໍ່? ນີ້ເນາະ. ອຶບ ອຶບ ໂອ້ຍ ອຶບ. ໂອ້ຍ ກໍຈະທຶງ. ໂອ້ ໂອ້ ແປັບໜຶ່ງ ເຂົາກຳລັງແລ່ນມາຊິເນາະ. ເອົາ ບ່າວ ເມືອຕົ້ມສູ່ລູກສູ່ເມຍກິນມື້ແລງເດີ ຄົນລະສອງຫໍ່. ພີ່ນ້ອງ ເອົາ ບ່າວ ໂດຍ ເອົາ ເອົາ ອ້າຍ ເອົາເນາະ ເພື່ອເມືອຝາກລູກຝາກເຕົ້າເນາະ ມື້ແລງ. ໂທ້ ພີ່ນ້ອງເອີຍ ເອົາ ປຶບ ປຶບ ອຶບ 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 ອຶບ. ໂອ້ໂທ້ ປາໂທ້ ຂາດເລີຍໂຕນີ້ ຫົວບໍ່ຂຶ້ນ ຫົວໃຫຍ່ໂພດ. ໂອ້ໂຫ ຄຳວ່າແບບມັນເປັນແບບຊີ້ແຫຼະ ເຮົາຕ້ອງຂຸດເອົາອີກບາດນີ້ເນາະ. ພີ່ນ້ອງເອີຍ ນັ່ງຢູ່ກ່ອນ ນັ່ງກ່ອນຢູ່ອ້າຍໜ້ອຍໜຶ່ງເນາະ ຖາມແດ່ພີ່ນ້ອງເອີຍ. ປົດໝໍ້ອອກກ່ອນຢູ່. ໂອ້ຍ ສະບາຍດີເນາະອ້າຍເນາະ. ອ້າຍຊື່ຫຍັງເກາະອ້າຍເຈົ້າ? ຕີ ຕີ ຊື່ຕີໃຫຍ່ນີ້ບໍ່? ຕີໃຫຍ່ ຕີ ພໍ່ເພັດສະຫວັນ. ໂອ້ ອ້າຍຕີເນາະ. ໂດຍ ຂໍໂທດເດີ ບໍ່ຈັນເຫັນເຈົ້າງັດແລະ ສັງເກດເຫັນຕາອ້າຍນະ ເປັນຫຍັງອ້າຍອັນນີ້? ຜີເຮັດ ຜີເຮັດ ຜີ ເອົ້າ ຄືຊ່າງວ່າແທ້ ມັນເປັນຈັ່ງໃດອ້າຍ ຄືວ່າຈັ່ງຊັ້ນ? ຜີຢູ່ເຮືອນນັ້ນເຮັດ. ໂອ້. ປາດໂທ້ ພີ່ນ້ອງເອີຍ ຕັດພາບບັນຍາກາດມາທາງພີ້ບັດທີນີ້ພີ່ນ້ອງເອີຍເນາະ ພົບພໍ້ກັນຢູ່ພູຢູ່ຜາ. ປາດໂທ້ເນາະ ແປນເອີດເຕີດພີ່ນ້ອງເອີຍ ມີແຕ່ສວນມັນ ກຳລັງບຸກວຽກງານຢູ່ພີ່ນ້ອງເອີຍເນາະ ເພິ່ນກຳລັງ ຊິເວົ້າພາສາບ້ານເຮົາກະເລົ່າກັນເນາະ ເລົ່າກັນມາຊ່ອຍແຮງ ເອົາເຫື່ອເອົາແຮງຊ່ອຍກັນພີ່ນ້ອງເອີຍເນາະ. ອາໂທ້ ຄັກອີ່ຫຼີນີ້ພີ່ນ້ອງເອີຍເນາະ. ທັງຫຍ້າທັງຫຍັງນີ້ແຫຼະພີ່ນ້ອງເອີຍ ສຳປະປິເນາະ ສຳປະປິຮຸກປຶກ. ໂອ້ຍ ພີ່ນ້ອງເອີຍເນາະ ເອົາ ຕາມມາເບິ່ງການເຮັດວຽກເຮັດງານຂອງນ້ອງສອນມື້ນີ້ພີ່ນ້ອງເອີຍເນາະ ແລະກະຊາວບ້ານຂອງນ້ອງເພິ່ນເນາະ. ຜູ້ມາແລ້ວ ຜູ້ທາງນັ້ນພີ່ນ້ອງເອີຍ ຕາມຫຼັງກັນລຸຍໆ ລຸຍໆ ມາແລ້ວເນາະ. ອາ ຕິໂທ້ ເອົາ ພີ່ນ້ອງເອີຍເນາະ ມື້ນີ້ກະກາບທັກທາຍສະບາຍດີພໍ່ແມ່ພີ່ນ້ອງ ໝູ່ເພື່ອນກັນໝົດສູ່ຄູ່ສູ່ຄົນ. ເຈີກັນກັບບ່າວຈັນຄືເກົ່າພີ່ນ້ອງເນາະ. ມື້ນີ້ພໍ້ກັນ ມື້ນີ້ພາພີ່ພານ້ອງມາເບິ່ງມັນ ມັນຫົວໃຫຍ່ ປາດໂທ້ ພີ່ນ້ອງເອີຍ ພໍ່ແມ່ມັນເນາະ ໂພດໂພ ມັນຫຍັງໃຫຍ່ແທ້ນີ້ພີ່ນ້ອງເອີຍ. ປາດຕິໂທ້ ຄັກອີ່ຫຼີນີ້ພີ່ນ້ອງເອີຍເນາະ ຫົວປະງູປາງງາງ ອຶບ ໂອ້ໂທ້ ໂອ້ຍ ມາ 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 ພີ່ນ້ອງເອີຍ ມາເບິ່ງມາຊົມມື້ນີ້ເນາະ ທາງພວກເຮົາມາເບິ່ງການເຮັດວຽກຂອງຊາວບ້ານ ແລະ ນ້ອງສອນເພິ່ນ ພີ່ນ້ອງເອີຍ ພີ່ ໜ້າກ້ຳລຳມອງມາແຕ່ລະຜູ້ແຕ່ລະຄົນເມື່ອຍ ພີ່ນ້ອງເອີຍເນາະ. ຊິແລ້ວຢູ່ບໍ່ມື້ນີ້ເນາະ ພີ່ນ້ອງເນາະ. 30 40 ຜູ້ເນາະ. ອ້າວ ສະບາຍດີ ສະບາຍດີ. ສະບາຍດີ. ເກືອບຈຳນ້ອງເພິ່ນບໍ່ໄດ້ເນາະ. ເກືອບບໍ່ໄດ້ພີ່ນ້ອງເອີຍ. ໂອ້ ປາ ປາດົງເລີຍບັດນີ້. ໂອ້ ຫົວເດ້ ບັກສູ້ປາງັງນີ້ ພີ່ນ້ອງເອີຍ ນີ້ ນີ້ທາງນີ້ກໍໄດ້. ສະບາຍດີອ້າຍ ເມື່ອຍບໍ່? ເມື່ອຍຢູ່ເນາະ. ໂອ້ ພີ່ນ້ອງເອີຍເນາະ ມາດົນເຕີບແລ້ວບໍ່ນີ້? ບໍ່ ໄດ້ 2 ຊົ່ວໂມງແລ້ວ. ປະມານ 2 ຊົ່ວໂມງເນາະ. ລົງຮອດພຸ້ນບໍ່ນີ້ ສວນນີ້? ສຸດເລັ່ງເລີຍ. ຊິແລ້ວຢູ່ບໍ່ມື້ນີ້ ພີ່ນ້ອງເອີຍ? ແມ່ນເບິດເລີຍທາງນັ້ນກະເນາະ. ໄງ່ແບບນີ້ແຫຼະ ເຮົາກົນໂຮມກັນເລີຍບໍ່ ຫຼືວ່າໄງ່ໄວ້ຊື່ໆ? ເອົາແຮງ ເອົາແຮງຊື່ໆ. ໂອ້ຍ ພີ່ນ້ອງເອີຍເນາະ ເຫື່ອໄຫຼໄຄຍ່ອຍໜ້ອຍເນາະ. ແບບເພິ່ນລ້ຽງເຂົ້ານຳບໍ່? ເພິ່ນເອົາເຂົ້າໃຫ້ກິນນຳບໍ່ ຫຼືວ່າເມື່ອ ເຂົ້າອາຫານ. ໂອ້ ອາຫານການກິນຢູ່ນຳເພິ່ນເບິດເນາະ. ແຕ່ວ່າຊ່ອຍເພິ່ນຈົນມັນແລ້ວພຸ້ນແຫຼະເນາະ. ເຖາະ ພີ່ນ້ອງເອີຍ ໃຊ້ກົນແນວໃດເບິ່ງຢູ່ ໃຫ້ເຮົາເຮັດໃຫ້ເຮົາເບິ່ງແດ່ຈັກບາດເນາະ. ພີ່ນ້ອງເອີຍ ທາງອ້າຍເພິ່ນກໍໄດ້ ເດີ ໃສ ເບິດແລ້ວບໍ່ແຖວນີ້? ໝູ່ເພິ່ນເຮັດເບິດແລ້ວບໍ່ຈັກນີ້ ພີ່ນ້ອງເອີຍເນາະ. ພຸ້ນໆ ໄປທາງນ້ອງສອນພຸ້ນ ພຸ້ນ ໄປທາງນ້ອງສອນພຸ້ນໄປ. ອົບ ອົບ ມາພີ້ ມາພີ້. ໂອ້ ໃຫຍ່ເນາະມັນເນາະ ມີແຕ່ຫົວໃຫຍ່ໆ ພີ່ນ້ອງເອີຍ. ໂທ້ ນີ້ ຄັກອີ່ຫຼີນີ້ ພີ່ນ້ອງເອີຍ. ນີ້ ລອງໂຍຫົວນີ້ອ້າຍ ຊິໄດ້ຢູ່ບໍ່ເຈົ້າວ່າ? ເຊັດ ຢ້ານວ່າແຮ່ຊາຍມາແລ້ວບໍ່ຈັກ ແຕ່ງໆນະ. ປຶບ ປຶບ ເຮັດ ໜຶ່ງ ສອງ ປາດໂທ້. ໂອ້ຍ ຫົວຢາກເນົ່າ ຫົວນີ້ເນາະ. ຮຶບ ຈຶບ ຈຶບ. ໂອ້ ພີ່ນ້ອງເອີຍເນາະ. ຮຶບ ນີ້ ເອົາ ໂທ້ ພີ່ນ້ອງເອີຍ. ເອົາ ຮຶບ ຮຶບ ດຶກ ອຶບ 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 ອຶບ. ໂອ້ໂທ້ ປາດໂທ້ ຂາດເລີຍໂຕນີ້ ຫົວບໍ່ຂຶ້ນ ຫົວໃຫຍ່ໂພດ. ໂອ້ໂຫ ໂອ້ ຄຳວ່າແບບມັນເປັນແບບຊີ້ແຫຼະ ເຮົາຕ້ອງຂຸດເອົາອີກບາດນີ້ເນາະ. ພີ່ນ້ອງເອີຍ ນັ່ງຢູ່ກ່ອນ ນັ່ງກ່ອນຢູ່ອ້າຍໜ້ອຍໜຶ່ງເນາະ ຖາມແດ່ພີ່ນ້ອງເອີຍ. ປົດໝໍ້ອອກກ່ອນຢູ່. ໂອ້ຍ ສະບາຍດີເນາະອ້າຍເນາະ. ອ້າຍຊື່ຫຍັງເກາະອ້າຍເຈົ້າ? ຕີ ຕີ. ຊື່ຕີໃຫຍ່ນີ້ບໍ່? ຕີໃຫຍ່ ຕີ ພໍ່ເພັດສະຫວັນ. ໂອ້ ອ້າຍຕີເນາະ. ໂດຍ ຂໍໂທດເດີ ບໍ່ຈັນເຫັນເຈົ້າງັດແຫຼະ ສັງເກດເຫັນຕາອ້າຍນະ ເປັນຫຍັງອ້າຍອັນນີ້? ຜີເຮັດ. ຜີເຮັດ? ຜີ. ເອົ້າ ຄືຊ່າງວ່າແທ້ ມັນເປັນຈັ່ງໃດອ້າຍ ຄືວ່າຈັ່ງຊັ້ນ? ຜີຢູ່ເຮືອນນັ້ນເຮັດ. ໂອ້ ເປັນແຕ່ດົນແລ້ວບໍ່ນີ້ອ້າຍ? ຂໍໂທດ. ໂອ້ ດົນຕັ້ງຍັງ ເຮົາບໍ່ທັນເຮັດ ບໍ່ທັນຮູ້ເດ້ ເປັນຕາບອດນີ້. ອໍ ຕັ້ງແຕ່ຍັງນ້ອຍໆພຸ້ນບໍ່? ໂດຍ. ອໍ ຜີເຮັດ ຜີເຮືອນຜີຊານນີ້ບໍ່? ເພິ່ນ ໂດຍ ເປັນອີ່ໃດຄືວ່າມາເຮັດເຈົ້າແບບຊີ້ນີ້ເນາະ? ໂດຍ. ພໍ່ແມ່ເວົ້າບໍ່? ພໍ່ແມ່ໝົດຕາຍແລ້ວ. ເຈົ້າກໍຢູ່ບ້ານສີແລ້ວນີ້? ບ້ານສີແລ້ວ. ເຮືອນຢູ່ມຸມໃດ? ເຮົາກໍບໍ່ເຄີຍເຫັນຈັກເທື່ອ. ເຮົາ ບ່ອນກົກມະຂາມຫັ້ນ ບ່ອນເຮືອນອາຕານັ້ນເດ້. ໂອ້ ໃກ້ເຮືອນນ້ອງອັນ ນ້ອງໃດນ້ອງຫຍັງຫັ້ນບໍ່? ໂດຍ. ໂອ້ ພີ່ນ້ອງເອີຍ ຢູ່ກັນຈັກຄົນຊະຄູ່ມື້ນີ້ເຮືອນເຈົ້າ? ເຈັດ. ເມຍ ເມຍ ແລ້ວກະ ຫ້າ. ໂຕ ຢູ່ເຈັດຄົນ. ໂດຍ. ອ້າຍຕີເນາະ ຈັກປີແລ້ວອ້າຍເຈົ້າ? ໄດ້ລະ 40. ພີ່ນ້ອງເອີຍເນາະ ບໍ່ເຄີຍເຫັນອ້າຍເພິ່ນຈັກເທື່ອ ບໍ່ຈັນກໍໄດ້ ພີ່ນ້ອງເອີຍ. ໂດຍ. ທ່ຽວມາ ເຈົ້າຮູ້ເຮົາຢູ່ບໍ່? ເຄີຍເຫັນຢູ່ບໍ່? ເຄີຍເຫັນຢູ່. ແຕ່ວ່າເຫັນຢູ່ບໍ່ຕາອ້າຍ ດຽວນີ້ເຫັນຢູ່ບໍ່? ເຫັນ ບໍ່ໄດ້ເຫັນປານໃດ. ເຫັນບໍ່ແຈ້ງເນາະ. ໂດຍ. ໂອ້ ມັນແບບວ່າມີເປັນ ນີ້ຂໍໂທດພີ່ນ້ອງ ໃຫ້ພີ່ນ້ອງເພິ່ນເບິ່ງ ມັນເປັນອັນວ່າຄ້າຍໆຕາລໍເນາະ ອ້າຍເນາະ. ໂດຍ. ເບື້ອງນີ້ເຫັນບໍ່? ເບື້ອງນີ້ກໍເຫັນ. ບໍ່ ເບື້ອງນີ້ເຫັນ ເບື້ອງນີ້ບໍ່ເຫັນ. ເບື້ອງນີ້ບອດແລ້ວ. ໂດຍ. ໂອ້ ພີ່ນ້ອງເອີຍເນາະ ສະດຸດຕາອ້າຍເພິ່ນມື້ນີ້ ຂໍໂທດຂໍອະໄພເດີອ້າຍເດີ. ມາຖ່າຍທຳໃຫ້ພີ່ນ້ອງເບິ່ງກ່ອນພີ່ນ້ອງ. ອ້າຍຕີອາຍຸ 40 ປີເນາະ ກະຮູ້ຈັກນ້ອງສອນຢູ່ບໍ່? ຮູ້ແລ້ວ. ສອນ. ເວົ້ານ້ອງສອນເນາະ. ຮູ້ຈັກກັນດີຢູ່. ເປັນຈັ່ງໃດລາວ ນິໄສດີຢູ່ບໍ່? ການເຮັດວຽກເຮັດງານຫັນແຮງເນາະ. ເຮົາລູກຍັງນ້ອຍ ເຂົ້າອຶດ ກິນເຂົ້າ ຜູ້ ສວນມັນນີ້ບໍ່? ໂອ້ ເອົາຢືມເຂົ້າເພິ່ນກິນ. ມັນຖືຫຼາຍ. ເພິ່ນມີອັນນີ້ ເຈົ້າຂອງອັນນີ້ກໍເພິ່ນຢູ່ບ້ານສະແລວນີ້ບໍ່? ໂດຍ. ອໍ ຄືໄຮ່ລາວຄືຫຼາຍແທ້ເນາະ. ແມ່ນເບິດບໍ່ ຜູ້ຮອດພຸ້ນບໍ່? ໂອ້ ໂຕ ໂອ້ຍ ບໍ່ໄຫວແລ້ວນີ້ພີ່ນ້ອງເອີຍເນາະ ເພິ່ນຊິກົນແລ້ວນີ້ 10 ໂມງກາງຄືນຈັກຊິແລ້ວຫຼືບໍ່? ບໍ່ 9 ໂມງແລ້ວ. ເອົ້າ ພີ່ນ້ອງເອີຍເນາະ ກະຖາມອ້າຍເພິ່ນໜ້ອຍໜຶ່ງເມື່ອກີ້ນີ້ພີ່ນ້ອງເອີຍເນາະ ກະອ້າຍເພິ່ນວ່າ ຖາມຍ້ອນໄປອີກໜ້ອຍໜຶ່ງເດ້ອ້າຍ ອັນ ເຈົ້າ ເປັນຈັ່ງໃດຄືວ່າຜີເຮັດນີ້ ໃຜເວົ້າ? ຜີຢູ່ເຮືອນ ຜີຢູ່ເຮືອນເຮົາອັນນັ້ນນະ. ເປັນຫຍັງຄືເຮັດເຈົ້າອັນນີ້ເນາະ? ມັນເຮັດ ມັນເປັນໄຂ້ ມັນເປັນໄຂ້ ມັນເປັນບອດເລີຍ. ຕອນເອົາລູກເອົາເມຍກະມາເປັນໄປຊີ້ແລ້ວບໍ່? ບໍ່ ບໍ່ທັນເອົາ. ຕັ້ງແຕ່ນ້ອຍໆພຸ້ນເນາະ. ເປັນ ສົມມຸດວ່າເຮົາຊິເມືອເບິ່ງເຮືອນເບິ່ງຊານເຈົ້ານີ້ກະໄດ້ຢູ່ບໍ່? ໄດ້. ຕາມເມືອເບິ່ງເຮືອນເບິ່ງຫຍັງໄດ້ເນາະ. ມື້ໜ້າເດີອ້າຍເດີ. ມື້ໜ້າມື້ໃນພຸ້ນແຫຼະ ເຮົາຊິໄປດິນນຳເນາະ. ເຮືອນຫຼັງໃຫຍ່ຢູ່ບໍ່ເຮືອນເຈົ້າ? ໃຫຍ່ ບໍ່ໃຫຍ່ນະ ເຮືອນນ້ອຍ. ມີເຂົ້າກິນເນາະ ລ້ຽງລູກຫ້າຄົນ. ມີເຂົ້າກິນກໍບໍ່ມີ ເຮືອນຢູ່ກໍບໍ່ມີ. ປະມານຈັກຄົນ ອັນນີ້ເພິ່ນມາມື້ນີ້? ອໍ ພີ່ນ້ອງເອີຍເນາະ ບໍ່ຈັນ ພໍດີມີເນາະ ຊິຢາຍໃຫ້ຄົນລະສອງຫໍ່ ຄືຊິພໍຢູ່ພີ່ນ້ອງເອີຍເນາະ. ນັ້ນກະ ເຈົ້າວ່າກວນເວລາເພິ່ນບໍ່ຈັກເນາະ ຢ້ານລົບກວນເວລາເພິ່ນນະພີ່ນ້ອງເອີຍ. ເຮັດຈັ່ງໃດເດ້ ມີແຕ່ຊິໄປຢາຍຕາມ ນະ ຊິອຸ້ມໄປແລ້ວກໍຕາມຍ່າງໄປເລີຍ. ກໍມາເນາະ ມາຢາຍນຳກັນນີ້ແຫຼະ ອ້າຍ ສູ້ໆເດີອ້າຍເດີເນາະ. ໂອ້ ມາເບິ່ງອ້າຍເພິ່ນນີ້ພີ່ນ້ອງເອີຍ ພິການຕາຍັງມີໃຈ ອ້າຍເພິ່ນກໍໄດ້ພີ່ນ້ອງເອີຍເນາະ. ເຫັນແລ້ວກໍອົດບໍ່ໄດ້ ວ່າຈັ່ງກໍເບິ່ງຊ່ອຍອ້າຍເພິ່ນກ່ອນຈັກ 5 ຈັກ 10 ໄດ້ເດີ. ເບິ່ງກ່ອນພີ່ນ້ອງເອີຍ ເງິນກໍບໍ່ຫຼາຍ. ເອົ້າເນາະ ຂໍອະນຸຍາດພີ່ນ້ອງເອີຍເນາະ ຈັນເຫັນແລ້ວກໍອົດຢາກຊ່ອຍອ້າຍເພິ່ນ ອ້າຍເດີ. ອັນນີ້ເອົາເມືອໃຫ້ເມຍເດີ ມື້ແລງເດີ. ເມືອບອກວ່າບໍ່ຈັນເພິ່ນເອົາໃຫ້ຊີ້ດອກເນາະ. ສູ້ໆ ສູ້ໆເດີ. ໄປ ງັດຕໍ່ ງັດຕໍ່ ເພິ່ນຊິໃຫ້ ທີ່ເພິ່ນທີ່ເຮົາເນາະນ້ອງເນາະ. ພີ່ນ້ອງເອີຍ ອ້າຍຕີ ອ້າຍຕີໃຫຍ່ເນາະ. ມາ ງັດ ງັດ ອຶບ ໂອ້ໂຕ ໂພດດີນີ້ເນາະ. ອຶບ ມາເນາະ ດຽວບໍ່ຈັນໄປເອົາໝີ່ມາແຈກໃຫ້ເພິ່ນກ່ອນພີ່ນ້ອງເອີຍ ມາແຈກຈ່າຍຄົນລະຫໍ່ສອງຫໍ່ ຄືຊິພໍຢູ່ດອກເນາະ ມີນຳຫຼັງລົດ. ໂທ້ ຄຳ ກ່ອນເຂົ້າເບິ່ງແດ່ເບິ່ງຄົນກ່ອນພີ່ນ້ອງ ພໍຢູ່ເພິ່ນຢູ່ບໍ່ເນາະບາດນີ້ເນາະ. ປະມານ 40 ຄົນ ອັນນີ້ປະມານຄົນລະສອງຫໍ່ ຄືຊິໄດ້ຢູ່ເນາະ. ໄປລອງເບິ່ງພີ່ນ້ອງເອີຍ. ອ້າຍຕີ ເອົາໝີ່ເມືອຕົ້ມກິນນຳເດີ ມື້ແລງເດີ. ເອົາ ໃຫ້ເຈົ້າສອງຫໍ່ເດີ. ຂອບໃຈ ຂອບໃຈຫຼາຍໆ ສູ້ໆເນາະ. ຕາເພິ່ນເປັນແຕ່ນ້ອຍ ຜີເຮັດລາວວ່າພີ່ນ້ອງເອີຍ ຜີໃນເຮືອນເຮັດລາວແຕ່ນ້ອຍໆພຸ້ນ ບອດເລີຍ ພິການເລີຍຕາກໍໄດ້ລາວວ່າ. ເຫັນກໍບໍ່ປານໃດ ລາວວ່າງຸ້ມງິ້ມຊ້າກວ່າໝູ່. ນີ້ຍັງແຈ້ງນີ້ກັນ ຄ່ຳນີ້ເຮົາກໍແຈ້ງ ບໍ່ເຫັນເລີຍ. ຄ່ຳນີ້ບໍ່ເຫັນເລີຍ. ໂອ້ຍເນາະ ພີ່ນ້ອງ ຕາເຫັນເບື້ອງດຽວ ອ້າຍເພິ່ນ. ເອົາ ສູ້ໆໄດ້ເດີ. ຈ້າ ຈ້າ. ໂອ້ຍ ພີ່ນ້ອງເອີຍ ເຄື່ອງງັດຊ້າກວ່າໝູ່ເນາະ. ປຶບ ຮຶບ ປຶບ ໂອ້ ຄືຄັກແທ້ລາວເຮັດເນາະ. ຂ້ອຍຢາກລອງເດ້ຂ້ອຍເອີຍ. ມາ ມາ ສອນມາ ເບິ່ງ ຂ້ອຍກໍແຮງຄືກັນເດ້. ເຮັດດີໄດ້ ເຮັດຊິບໍ່? ນີ້ເນາະ. ອຶບ ອຶບ ໂອ້ຍ ອຶບ ໂອ້ຍ ກໍຈະທຶງ. ໂອ້ ໂອ້ ເຕັມໝາກເຕັມໜ່ວຍ. ເອົ້າ ລອງອີກ. ນີ້ເນາະ ຮັບບາດນີ້. ໂອ້ຍ ມັນຫຍາບເດີພີ່ນ້ອງເດີ ບໍ່ໄດ້ງ່າຍເດີນີ້ເດີ. ໂອ້ ລຸກທາງກໍໄດ້. ໂອ້ ເອັນຄໍຈົນພຶງ. ເອີ ເຮັດງ່າຍເດີເນາະ. ໂອ້ ບໍ່ໄຫວ ອັນນີ້ບໍ່ໄຫວ. ເດີ ອັນນີ້ມັນແຄ່ອັນນ້ອຍໆຊື່ໄດ໋ນີ້ເນາະ. ໂອ້ຍ ບໍ່ແມ່ນສຽງຫຍັງເດ້ ສຽງກະດູກ. ໂອ້ ໂອ້ ບໍ່ໄຫວວ່າຊອດເລີຍ. ໂອ້ ໂທ້ ໂອ້ ງ່າຍ ຮະ ແທບຊິບໍ່ໄດ້ອອກແຮງເລີຍເດ້. ອໍ ນີ້ ກົດຕັບເລີຍ. ຄັກນີ້ພີ່ນ້ອງເອີຍ. ໂອ້ ເຈົ້າດຽວເລີຍເດ້ ເຈົ້າດຽວເລີຍ. ອໍ ເພິ່ນມັນອັນນີ້ບໍ່ ທີ່ເຮົາໝົກກິນຍາມນ້ອຍ? ມັນບໍ່ແມ່ນເດ້ເນາະ. ແມ່ນ ຄົນລະມັນເດ້ເນາະ. ອັນນີ້ມັນກິນບໍ່ໄດ້ ມັນນີ້ ແປ້ງຢ່າງດຽວ. ໄປ ຈັກໜ້ອຍເພິ່ນຊິໄປໄກເນາະ ມາຢາຍໃຫ້ເພິ່ນກ່ອນພີ່ນ້ອງເອີຍ ກ່ອນເດີ. ແມ່ນ ໂທ້ ພີ່ ມາພີ່ ມາພີ່ ນ້ອງສອນເອີຍ ມາງັດຊ່ອຍເພິ່ນທາງພີ້ ມາງັດຊ່ອຍເພິ່ນຢູ່ພີ້ ໄກ ໄກກັນໂພດເລີຍ. ໂອ້ ເອົາ ບຸກງານກ່ອນ ໄປທາງໃດເບິດເລີຍ ສຳມ້ອຍ. ໂອ້ ໂທ້ ນີ້ ຫົວປະງູປະງາງຢູ່ພີ່ນ້ອງເອີຍ ຫຼາຍອີ່ຫຼີ. ຮຶບ ໂອ້ ພໍກັນຢູ່ບໍ່ເນາະ ບາດນີ້ເນາະ ພີ່ນ້ອງເນາະ. ໂອ້ ໄປຢາຍໝ່ອງເພິ່ນນັ່ງພີ້ແຫຼະກ່ອນ. ໂທ້. ໂອ້ ຫົວໃຫຍ່ດີນີ້ ແຕ່ມັນງາມ. ໂອ້ຍ ເມື່ອຍ. ເອົາ ຂໍອະນຸຍາດເດີ. ເອົາມີມາແຈກ ເອົາມີມາແຈກ. ເອີ ຜູ້ລະເກັດ ຜູ້ລະເກັດ ມາ ມາ ມາ. ເອີ ຮຶບ ແປັບໜຶ່ງ ແປັບໜຶ່ງ ເຮົາກຳລັງແລ່ນມາຊິເນາະ. ເອົາບ່າວ ເມືອຕົ້ມສູ່ລູກສູ່ເມຍກິນມື້ແລງເດີ ຄົນລະສອງຫໍ່. ເອີ ເອົາບ່າວ ເອົາບ່າວ ຂອບໃຈເດີ. ເຮັດ ບາດນີ້ຄົນໂທດິນ ເມື່ອຍເນາະບ່າວເນາະ. ເອົາບ່າວ ມີມາຕ້ອນເມຍມື້ແລງ ເອົາບ່າວ. ຂອບໃຈ ຂອບໃຈ. ເອີ ເອົາກຳລັງໃຈໃຫ້ເດີ. ເນາະ ອັນ ອ້າຍຜູ້ນັ້ນເດ້ ເອົາ ອ້າຍ ເອີ ໂຕ ເມື່ອຍ ແມ່ນເບິດເລີຍທາງພຸ້ນເນາະ ຍັງນະເນາະ. ຫຼາຍເດ້ມັນລາວນີ້ເນາະ. ເມື່ອຍແລ້ວພີ່ນ້ອງເອີຍ ແຕ່ລະຄົນກໍໄດ້. ໃຫ້ອັນເຈົ້າຂອງເພິ່ນ ຄົນໃດກໍ ເສືອລາຍ ໃດເນາະບາດນີ້ພີ່ນ້ອງ ເສືອລາຍ. ໂດຍ ເອົາ ເອົາ ອ້າຍເອົາເນາະ ເພື່ອເມືອຝາກລູກຝາກເຕົ້າເນາະ ມື້ແລງ. ໂອເຄ ເອົາບ່າວ ຄົນລະສອງຫໍ່ເດີ. ຮຶບ ຮຶບ ເອົາ ເບິດພໍດີ. ໂອເຄ ອ້າຍເອົາ ມັນມີຫຍ້າເນາະນີ້ເນາະ. ໂອ້ໂທ້ ກົ້ນໄປຊີ້ແລ້ວ ເຮັດຈັ່ງໃດກໍອ້າຍ ຕ້ອງເກັບຊ່ອຍເພິ່ນອີກບໍ່? ເກັບຊ່ອຍກັນຂຶ້ນລົດຂຶ້ນລາງຄັກແນ່ພຸ້ນແຫຼະເນາະ ຈັ່ງແລ້ວເນາະ. ນຶກວ່າກົ້ນໄວ້ແບບຊີ້ແຫຼະພໍນະ ຍັງເດ້ເນາະ. ໄປ ໄປພຸ້ນຕໍ່ ຢາກໄດ້ເຄິ່ງໜຶ່ງ. ໂອ້ຍ ລາວຄືນັ່ງຜູ້ດຽວແຫຼະ ອ້າຍຜູ້ນີ້ ພີ່ນ້ອງເອີຍເນາະ. ອ້າຍ ກຳລັງໃຈເດີ ອ້າຍເດີ. ອໍ ພີ່ ຄັກອີ່ຫຼີນີ້ ໄປ ປຶບ ໂອ້ ເນາະ ມັນຫົກ. ນັ່ງກໍນັ່ງພ້ອມກັນເນາະ ເມື່ອຍໆ. ເອົາ ມີໝີ່ມາແຈກໃຫ້ເດີ. ເອົາ ມີ ບໍ່ມີຫຍັງໃຫ້ ເອົາ ບ່າວ ໂດຍ ອັນນີ້ ໂດຍ ບໍ່ມີຫຍັງໃຫ້ ວ່າຊິເອົານ້ຳມາໃຫ້ກໍມັນແກ່ມາບໍ່ໄດ້ພີ່ນ້ອງເອີຍເນາະ. ມີລົດມີຫຍັງໃນລົດກໍແຈກເບິດ. ໂອ້ ໂອ້ ຜູ້ນີ້ບໍ່ເຈົ້າຂອງເພິ່ນນະ? ໂອ້ ອ້າຍເນາະ ສະບາຍດີ. ອໍ ຄືສວນຫຼາຍແທ້ອ້າຍ ສວນເຈົ້າເນາະ. ຫຼາຍແລ້ວ ເຮັດຊ່ຳເຮັດໄດ້ນີ້ແຫຼະ. ແມ່ນເບິດເລີຍບໍ່ ມາພີ້ເລີຍ? ແມ່ນ. ອໍ ພຸ້ນກໍແມ່ນ. ອອກທາງພຸ້ນແຫຼະ. ອໍ ອັນນີ້ດິນເຈົ້າເອງບໍ່? ແມ່ນ. ໂອ້ ພີ່ນ້ອງເອີຍເນາະ ເສດຖີຕົວນີ້ບ້ານ ທີ່ລາວຫຼາຍດີເນາະ. ເອົາ ເບິ່ງກ່ອນເນາະ ຊິຄົບກັນຢູ່ບໍ່ເນາະ. ຮອດໃສ ຮອດໃສ ຮອດຫັ້ນເດີ. ເອົາບ່າວ ຕົ້ມກິນມື້ແລງ ໄວ້ຕົ້ມກິນເດີ. ຂອບໃຈຫຼາຍໆ ຂອບໃຈ. ນ້ອງຫຍັງກໍ ນ້ອງອັນບ່າວທອງໄມ້ນີ້ຊື່ຫຍັງເຈົ້າ? ຂອບໃຈ ຂອບໃຈເດີ. ໂທ້ ໂອ້ ໂອ້ຍ ອຶບ ແລ້ວບາດນີ້ ຊິພໍແລ້ວບໍ່ເນາະ? ເອົາ ຜູ້ລະຫໍ່ເອົາ ອຶບ ໂທ້ ບ່າວເອົາໝີ່ມາແຈກ ເອົາປັນກັນເດີ. ເອົາປັນກັນ ປັນກັນ ຜູ້ຄືຊິປັນກັນຢູ່ ຄົບກັນຢູ່ບໍ່ ຄົນລະຫໍ່ເນາະ ເບິດພໍດີພີ່ນ້ອງເອີຍ. ໂອ້ໂຫ ກວ່າຊິຍ່າງຂຶ້ນຮອດເນາະ ບັດນີ້ເນາະ. ໂທ້ ໄປ ທາງແຮ່ຊາຍເພິ່ນຖ້າຢູ່ພີ່ນ້ອງເອີຍ. ໂທຕາມສະໜັ່ນຢູ່ທາງນັ້ນເນາະ. ນັດແຮ່ຊາຍເພິ່ນມາ. ໂອ້ຍ ເລິກອີ່ຫຼີນີ້. ຜູ້ມີກໍເນາະ ມີກໍມີ ຜະລຶກອີ່ຫຼີນີ້ພີ່ນ້ອງເອີຍ. ໂທ້ ດິນລາວເບິດເລີຍລາວວ່າພີ່ນ້ອງເອີຍເນາະ. ໂອ້ຍ ມັນກໍ ປາດ ເສດຖີແລ້ວເດ້ນີ້. ໂອ້ ມາ ບ່າວບຸນມາ ໄວເລີຍ. ມອບລາງວັນປອບໃຈໃຫ້ທາງເຂົາເພິ່ນກ່ອນ. ໂທ້ ອຶບ ປຶບ ໂທ້ ຂະໜາດບໍ່ໄດ້ງັດເດ້ນີ້ພີ່ນ້ອງເອີຍ. ໃຫຍ່ດີ. ເອົ້າ ໂທ້ ໂອ້ຍ ອ້ ເຫື່ອໄຫຼໄຂ່ຍ້ອຍບາດນີ້. ເອົາເງິນມາໃຫ້. ຮຶບ ເອົາ ເມື່ອຍ ເອົາວັດປອບໃຈກ່ອນ. ໂອ້ ມັນຫຍັງເນາະບາດນີ້ພີ່ນ້ອງ. ລົດຈົນສັ່ນນະ. ດຽວເດີ ຍັງບໍ່ພໍ ລາງວັນຂອງແມ່ທະວັນລັດ ເພິ່ນຢູ່ທາງຕ່າງປະເທດເດີ. ເອົາ 320,000 ກີບ 500 ບາດເດີ. ຝາກໃຫ້ທາງບ່າວສອນເດີວ່າຊັ້ນເນາະ. ໄປຊະພີ່ນ້ອງເອີຍເນາະ ທາງບ່າວຈັນກະສັ່ງແຮ່ຊາຍມານ້ອງເອີຍ ເມື່ອກີ້ນີ້ເນາະ ຫຼັງລົດໜຶ່ງ ກະເພິ່ນມາຮອດເຮືອນເຈົ້າແລ້ວວ່າຊັ້ນພີ່ນ້ອງເອີຍເນາະ ໂທຕາມສະໜັ່ນຢູ່ ບໍ່ຕ້ອງເມືອກະຢ່າເນາະ ໃຫ້ເຮັດວຽກນຳເພິ່ນພຸ້ນແຫຼະ ຈົນຮອດພຸ້ນແຫຼະເນາະ ຕາມເບິ່ງນີ້ ຈົນແລ້ວຫັ້ນຈຶ່ງ ໂທ້ ແລ້ວກະເກັບອີກບໍ່? ໂດຍ ງັດຂຶ້ນໄປຊີ້ແລ້ວກະພາກັນເກັບອີກ ມື້ອື່ນເກັບ ງັດໄວ້ຊື່ ໆ. ໂດຍ ງັດນີ້ບໍ່ແຫ້ງເລີຍ ເນາະ ເພື່ອຊິແລ້ວນີ້ກໍ ໂອ້ໂທ້ ພີ່ນ້ອງເອີຍ ຫາກໃຫ້ແລ້ວມື້ນີ້ເນາະ. ໂດຍ ໂອເຄ ໂອເຄເນາະ ເອົາ ຈັ່ງຊັ້ນເມືອປ້າກ່ອນຊະນ້ອງເນາະ. ໂດຍ ເອົາ ຂໍມຸກຂອບໃຈແມ່ແອນນາອີກເທື່ອໜຶ່ງແດ່ເນາະ ແຮ່ຊາຍ. ໂດຍ ຂອບໃຈຫຼາຍໆເດີແມ່ແອນນາເອີຍ ທີ່ຊື້ຊາຍໃຫ້ກັບບ່າວສອນ ຂອບໃຈຫຼາຍໆ. ຂໍໃຫ້ຢູ່ດີມີແຮງ ຄວາມເຈັບຢ່າເຄີຍໄດ້ ຄວາມໄຂ້ຢ່າເຄີຍມີ. ໂດຍ ຂໍໃຫ້ສຸຂະພາບແຂງແຮງ. ເຈົ້າ ສາທຸ. ໂອ້ຍ ພີ່ນ້ອງເອີຍເນາະ ມາ ກ່ອນຊິກັບບ້ານກໍຍໍອັນນີ້ໃຫ້ອ້າຍເບິ່ງແດ່ ໂຕໃຫຍ່ໆນີ້ເນາະ ຖ່າຍຮູບນຳຈັກບາດໜຶ່ງນີ້ນະ ພີ່ນ້ອງເອີຍ. ປຶບ ໂອ້ໂທ້ເນາະ ປຶບ ໜຶ່ງ ສອງ ໂອ້ໂຫ ເອົາ ໂອເຄເນາະ ໄປນ້ອງຫຼ້າ ເມືອປ້າກ່ອນ ສະບາຍດີເນາະ.